ປາດ ທຸກຄົນ ເຫຼືອເຊື່ອແຮງ. ຕອນກາງເວັນວ່າສະໜຸກສຸດວຽງ ແຕ່ວ່າມາເຈີປາຕີ້ໂຟມຕອນກາງຄືນ ພໍ່ຈາກັບອ້າອາຍ ຊັດຈົນວ່າປຽກໝຸ່ນອອດຫຼອດ. ສະຫວັດດີ ສະບາຍດີ FC ແຟນຄລັບ ມາພົບມາພໍ້ກັນກ່ອນນອນ ຄລິບນີ້ອີກຄລິບໜຶ່ງກໍແລ້ວກັນເນາະ. ພົບພໍ້ກັນຄລິບນີ້ ພວກເຮົາຍັງຢູ່ໃນວັນໄຫຼຂອງສຽງວິຫົກ. ຕອນກາງເວັນມີຫຼາຍກິດຈະກຳໃຫ້ເຮົາໄດ້ຊົມ ບໍ່ວ່າຈະເປັນການແຫ່ສົງການ ນາງຟ້າສຽງວິຫົກ ແລ້ວກະມາລົດນ້ຳດຳຫົວຜູ້ຫຼັກຜູ້ໃຫຍ່ ຂົນກັນມາທັງຕຳບົນ ຂົນກັນມາທັງອຳເພີ ກະຄິດວ່າບໍ່ມີຫຍັງແລ້ວ. ຫຼັງຈາກລົດນ້ຳດຳຫົວຜູ້ຫຼັກຜູ້ໃຫຍ່ ບາດ ທຸກຄົນ ມາຕໍ່ໃສ່ກັບປາຕີ້ໂຟມໜ້າວົງໝໍລຳຊິງ ຮູ້ບໍ່ວ່າມັນເກີດອີ່ຫຍັງຂຶ້ນ? ອະອາຍກັບພໍ່ຈາ ຍ່ານຸ ສາມຄົນບໍ່ມີຖອຍ ແມ້ກະທັ່ງມີລິນຊາມິນໂຕນ້ອຍໆ ກະໄປປະສົມໂຮງນຳກັນ ແນມໃຜຈັກເປັນໃຜຕໍ່ໃຜ ເຫັນແຕ່ໂຟມຂາວໆຕິດຕາມເນື້ອຕາມຕົວ. ອະອາຍກັບພໍ່ຈານີ້ສ້າງສັນບັນຍາກາດ ພາກັນໃສ່ເສື້ອປີໃໝ່ ເສື້ອຮາວາຍນັ້ນແຫຼະເຂົາເອີ້ນເນາະ. ເຕັ້ນເຍາະເຕັ້ນຍ່ອງຄູ່ກັນກັບເອື້ອຍແພ້ວທິດາ ໂອ້ຍ ຈັ່ງວ່າມາເປັນຕາໜ້າຮັກ ທ່ານຜູ້ຊົມ FC ແຟນຄລັບ ບໍ່ມີໃຜຍອມໃຜ. ນອກຈາກພໍ່ຈາອະອາຍແລ້ວ ກໍຍັງມີຜູ້ເຖົ້າຜູ້ແກ່ແມ່ເລັກເດັກແດງ ທີ່ມາຮ່ວມ ເວົ້າຕາມຊື່ວ່າ ຄັນເກັບບັດມື້ນີ້ນະ ບັດລະ 100 ແບບຊີ້ ຫ້ວຍ ເກືອບທະລຸລ້ານແຫຼະ. ຂະໜາດເອົາວົງໝໍລຳຊິງມາໄດ໋ ແນມໄປກາງເດີ່ນນັ້ນນະ ເຕັມອຽດ ທ່ານຜູ້ຊົມ ຄັນຢ່າງບໍ່ໄດ້ ຂ້ອຍວ່າຫົກເຈັດແສນໄດ້ແນ່ນອນ. ແຕ່ວ່າເດີ່ນອາດຈະຄັບແຄບໄປແດ່ ເພິ່ນກໍເລີຍວ່າບໍ່ຢາກເອົາວົງໝໍລຳຂອງເພິ່ນໄປໃສ່ ທັງບອດນົກນະເນາະ. ຄັນວ່າຊິເອົາວົງໝໍລຳທັງສອງວົງແມ້ ມື້ນີ້ເປັນວັນໄຫຼ ຢາກໃຫ້ລູກນ້ອງທຸກພະແນກໄດ້ພັກຜ່ອນເຕັມທີ່. ບໍ່ແມ່ນວ່າພະແນກອື່ນ ແດນຊອກແດນເຊີພັກຜ່ອນ ນັກຮ້ອງນັກດົນຕີ ແລ້ວຂຶ້ນໄປເສບ ມັນກະເມື່ອຍຄືເກົ່າ. ຄືຢຸດທຸກພະແນກການ ຢັນແດນເຊີ ຈົນຮອດແມ່ຄົວຄອນວອກຄອນວອຍ ໄດ້ມາຫຼິ້ນໄດ້ມາກິນກັນເຕັມທີ່ ແລະທີ່ສຳຄັນ ພວກເຈົ້າຮູ້ບໍ່ ອາຫານກໍຟຣີ. ຄືຄົນທັງຕຳບົນທັງອຳເພີມານະ ກິນຟຣີໝົດທຸກຢ່າງຊ້ຳນະ ທ່ານຜູ້ຊົມ FC ແຟນຄລັບ. ບໍ່ຄິດບໍ່ຝັນວ່າວັນໄຫຼຂອງວົງໝໍລຳນີ້ຈະຈັດໄດ້ຢ່າງຍິ່ງໃຫຍ່ຂະໜາດນີ້, ແຕ່ຂ້ອຍກໍເຊື່ອວ່າວົງດັງໆ ວົງໃຫຍ່ໆກວ່ານີ້ຄົງຈະຈັດໃຫຍ່ໂຕມະໂຫລານກວ່ານີ້ແນ່ນອນ. ຂະໜາດວົງສຽງວິຫົກຍັງເຮັດໄດ້ສ່ຳນີ້ແລ້ວ ທ່ານຜູ້ຊົມ FC ແຟນຄລັບ. ເຫັນແລ້ວກໍຮູ້ສຶກເປັນຕາຕື່ນຕາຕື່ນໃຈ ຢາກມາຮ່ວມຈັກຄັ້ງໜຶ່ງໃນຊີວິດ, ແຕ່ວ່າມັນກໍເປັນພຽງແຕ່ຄວາມຝັນ ອະນາຄົດອີກຍາວໄກ. ຖ້າຫາກວ່າລ່ຳລວຍຂຶ້ນກໍຈະຂ້າມມາ, ຄັນກໍລະນີວ່າມັນກໍບໍ່ໄກເດ້ ອຸດອນເນາະ, ຫ່າງຈາກວຽງຈັນປະມານ 60-70 ກິໂລແມັດເດ້ ທ່ານຜູ້ຊົມເອີຍເນາະ. ລາຍລະອຽດໃຫ້ທຸກຄົນໄປຊົມຄລິບເຫຼົ່ານີ້ສາກ່ອນ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປ, ໄປຊົມພ້ອມໆກັນເລີຍທຸກຄົນ. ບໍ່? ງານຄ່ຳຄືນນີ້ຈະໄປຢຸດຕອນຕີ 2 ຕອນນີ້ກຳລັງເຂົ້າດ້າຍເຂົ້າເຂັມ, ບາງຄົນກໍກຳລັງພັກຜ່ອນໄປຊອກຂອງຢູ່ຂອງກິນ, ຊອກອາຫົງອາຫານ, ບາງຄົນກໍກຳລັງເຕັ້ນເຍາະເຕັ້ນຍອງ, ກິນເຂົ້າແລ້ວກໍມາມ່ວນກັນຕໍ່ປາຕອກປາຕີ້ໂຟມ. ໂອ້ຍ ແລ້ວກະ FC ແຟນຄລັບກະໄດ້ຜົນ ເຂົາເອີ້ນວ່າໄດ້ກຳໄລຊ່ວງນີ້ນະ, ຢາກຖ່າຍຮູບກັບສິນລະປິນທີ່ຕົນເອງມັກ ເປັນຕົ້ນ ອາອາຍ ພໍ່ຈາ ຍ່ານຸ ເອື້ອຍແພ້ວ ທິດາ ມາຖ່າຍກັນໄດ້ເຕັມທີ່ເລີຍ, ສາມາດມາສະໜິດສະໜົມ ມາເຕັ້ນ ມາຟ້ອນນຳກັນຄຽງຄູ່ກັນໄປ, ບໍ່ມີແບ່ງແຍກວ່າຂ້ອຍເປັນສິນລະປິນ, ບໍ່ມີແບ່ງແຍກວ່າເຈົ້າເປັນຄົນທົ່ວໄປ. ນອກຈາກອາອາຍ ພໍ່ຈາ ແລ້ວກໍຍັງມີກຳນັນແພ ເຫັນຜູ້ໃດແວບໆມານະ, ອີກຜູ້ໜຶ່ງຊື່ວ່າຈັ່ງໃດວະ? ສິນລະປິນຜູ້ຊາຍຢູ່ວົງສອງນະ, ແຕ່ກີ້ເຂົາເອີ້ນວ່າສິນລະປິນເຈົ້າບັນຫານະ, ດຽວນີ້ກໍບັນຫາງຽບໄປແລ້ວເນາະ. ຄອບເຕີ ຄອບເຕີກໍປາໂທ້ ເປັນກຳລັງຫຼັກຂອງວົງສອງເນາະ, ຂຶ້ນໄປຢືນຢູ່ບົນເວທີຕຽມຈະປະກອບສ່ວນສຽງເພງເດ້ທ່ານຜູ້ຊົມ. ຢ່າລືມວ່າທັງສອງວົງນີ້ນະ ເກືອບ 500 ກວ່າຊີວິດ, ແລ້ວໄປບວກໃສ່ກັບພໍ່ແມ່ພີ່ນ້ອງຢູ່ບໍລິເວນໃກ້ຄຽງໝູ່ບ້ານແຖວນີ້ ມາຮວມໆ ຂ້ອຍວ່າເກືອບຫຼັກໝື່ນ 100% ສຳລັບຂ້ອຍວ່າເກືອບຫຼັກໝື່ນທ່ານຜູ້ຊົມເນາະ. ອັນນີ້ຄືກ່ອນນອນ ຢາກໃຫ້ທຸກຄົນມາຟັງໄດ້ຮູ້ ແລ້ວກໍມາອັບເດດເຖິງງານວັນໄຫຼເນາະ. ກໍອັບເດດມາຮອດສ່ຳນີ້ແລ້ວທ່ານຜູ້ຊົມ, ກໍຂໍໃຫ້ທຸກຄົນກົດໄລ ກົດແຊ ກົດຕິດຕາມ, ທີ່ສຳຄັນຢ່າກົດຂ້າມໂຄສະນາເນາະ. ແລ້ວຜູ້ໃດມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດ ກ່ຽວກັບວັນໄຫຼຂອງສຽງວິຫົກ ຄັກຫຼືບໍ່ຄັກ, ພໍໃຈຫຼືບໍ່ພໍໃຈ, ອາອາຍກັບພໍ່ຈາໜ້າຮັກຂະໜາດໃດ, ກໍໃຫ້ຄອມເມັນກັນມາລັວໆເລີຍທ່ານຜູ້ຊົມ, ຈະໄປອ່ານໝົດທຸກຄອມເມັນ. ສຳລັບຄລິບນີ້ບໍ່ເວົ້າຫຼາຍຢາຍຫ່າງ, ລາທ່ານຜູ້ຊົມໄປພຽງສ່ຳນີ້ກ່ອນ. ສະບາຍດີ.